ສະບາຍດີລູກຄ້າ, ສຳລັບທ່ານໃດທີ່ເຂົ້າມາເຫັນຄລິບນີ້ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເພຈຮ້ານແດ່ເດີເຈົ້າ. ໂຕນີ້ເຮົາຈະມາຣີວິວເປັນເສື້ອຄໍມົນເນາະ, ໂຕນີ້ເສື້ອຄໍມົນງານສະກຣີນເດີ ໂຕນີ້ລູກຄ້າ. ໂຕທີ່ວ່າຢູ່ເປັນມັດນີ້ຈະເປັນເສື້ອໂປໂລເນາະ, ໂຕນີ້ຈະເປັນລູກຄ້າເຈົ້າດຽວກັນເລີຍທີ່ວ່າສັ່ງຈາກຮ້ານເຮົາໂຕນີ້ເນາະ. ເພິ່ນຈະສັ່ງເປັນເສື້ອຂອງບໍລິສັດເພິ່ນເນາະ ໂຕນີ້ເນາະ. ໂຕນີ້ຈະເປັນງານສະກຣີນລະອຽດງາມເລີຍໂຕນີ້. ໂຕນີ້ກໍແມ່ນເນາະ, ອັນນີ້ກໍເປັນເສື້ອຄໍມົນ. ໂຕນີ້ຈະເປັນງານຜ້າໄທ ຜ້າຄອດຕອນ 32 ເດີເຈົ້າ. ຫຼັງຈາກທີ່ເຮົາແພັກແລ້ວຫຍັງແລ້ວ ເຮົາກໍມາຈັດໃສ່ຖົງເພື່ອວ່າຈະກຽມໄປສົ່ງລູກຄ້າເນາະ. ສຳລັບລູກຄ້າທີ່ຢູ່ຕ່າງແຂວງ ຮ້ານເຮົາກໍຍັງມີບໍລິການຝາກຕ່າງແຂວງໄດ້ເດີລູກຄ້າເດີ, ທາງຂົນສົ່ງເນາະ, ແລ້ວກໍມີຝາກລົດເມ ຝາກຍົນຊີ້ເນາະ, ເຮົາຝາກໃຫ້ໄດ້ເບິດເດີ ທີ່ຢູ່ຕ່າງແຂວງເນາະ. ສຳລັບລູກຄ້າທີ່ຢູ່ນະຄອນຫຼວງກໍສາມາດມາເບິ່ງໜ້າຮ້ານໄດ້ເນາະ. ຫຼັງຈາກທີ່ເຮົາຈັດໃສ່ຖົງແລ້ວ ເຮົາກໍມາຂົນຂຶ້ນລົດເນາະ ຕອນນີ້ເນາະ, ເພື່ອວ່າຈະໄປສົ່ງໃຫ້ລູກຄ້າຕອນບ່າຍອັນນີ້. ເພາະວ່າລູກຄ້າທີ່ຢູ່ນະຄອນຫຼວງ ຕອນນີ້ເຮົາຈະໄດ້ໄປສົ່ງເອງເລີຍ ຈຳນວນຫຼາຍນະ. ຄັນຢູ່ຕ່າງແຂວງເຮົາກໍຝາກໃຫ້ໄດ້ເນາະ.